ສະບາຍດີເນາະ, ມື້ນີ້ອາຈານຈະມານຳພາພວກນ້ອງແກະສົມຜົນນະ, ຄືໃນບົດໂຈດນີ້ກໍຄືບົດໂຈດສົມຜົນຂັ້ນສີ່ເນາະ, ແຕ່ວ່າມັນເປັນສູດຄູນ ຄື x ກຳລັງສອງເທົ່ານັ້ນເນາະ. ບົດໂຈດນີ້ຈະຄືສົມຜົນຂັ້ນສີ່, ສະນັ້ນ x ກຳລັງສອງບວກໃຫ້ 3x ບວກໃຫ້ 3 ສູດຄູນໃຫ້ x ກຳລັງສອງ ລົບໃຫ້ 2x ແລ້ວກະບວກໃຫ້ 3 ເທົ່າກັບ 14x ກຳລັງສອງ. ຖ້າວ່າເຮົາຈະຄູນສອງສູດຄູນນີ້ເຂົ້າກັນແລ້ວ ເຮົາມາແກະສົມຜົນຂັ້ນສີ່ ແລ້ວມັນຈະຍາກເນາະ, ມັນຈະພົບຄວາມຫຍຸ້ງຍາກຫຼາຍ. ສະນັ້ນໃນຂໍ້ນີ້ເຮົາຈະມີວິທີຜັນປ່ຽນໃຫ້ແກ້ງ່າຍທີ່ສຸດເລີຍເນາະ. ຈະເປັນແນວໃດນັ້ນ ພວກນ້ອງສາມາດຕິດຕາມໄດ້ເລີຍເນາະ ວ່າອາຈານແກ້ແນວໃດ ແລ້ວກະພວກນ້ອງສາມາດຮຽນແບບໄປໄດ້ເນາະ. ທຸກໆຂໍ້ເນາະ ເຮົາຕ້ອງມາສັງເກດເບິ່ງເນາະ ວ່າຈະແກ້ແບບໃດ ແລ້ວຈະມີວິທີຊ່ວຍແນວໃດອີກເນາະ. ສະນັ້ນໃນຂໍ້ນີ້ອາຈານຈະມານຳພາພວກນ້ອງແກ້ເນາະ. ສະນັ້ນເຮົາມາເຫັນວ່າຢູ່ນີ້ມີ x ກຳລັງສອງ ຢູ່ນີ້ x ກຳລັງສອງ ແລ້ວກະຢູ່ນີ້ກໍມີ x ກຳລັງສອງ ແຕ່ສູດຄູນນີ້ເຮົາພະຍາຍາມເນາະ ຜັນປ່ຽນໃຫ້ໄດ້ເນາະ ມາໃຫ້ງ່າຍທີ່ສຸດເນາະ. ສະນັ້ນອາຈານຈະເອົາ x ເປັນສູດຄູນທາງນີ້ເນາະ ແລ້ວຈະໄດ້ x ກຳລັງໜຶ່ງ x ສູດຄູນແລ້ວຈະໄດ້ x ກຳລັງໜຶ່ງ ບວກໃຫ້ 3 ບວກໃຫ້ 3 ສ່ວນໃຫ້ x ເນາະ. ຍ້ອນວ່າເຮົາເອົາ x ໄປສູດຄູນແລ້ວ ຕົວນີ້ບໍ່ມີຕົວລັບ x ເນາະ ຢູ່ບ່ອນນີ້. ສະນັ້ນເຮົາຈະເອົາມາສ່ວນກັນເນາະ, ຍ້ອນວ່າ x ຄູນໃຫ້ 3 ເປັນ 3x ຫານໃຫ້ x ແລ້ວກະຫານໃຫ້ x ນະ ແລ້ວກະຍັງເຫຼືອ 3 ຄືເກົ່າ ໃຫ້ເຂົ້າໃຈແບບນັ້ນນະ. ແລ້ວກະສູດຄູນໃຫ້ x ແລ້ວກະລົບໃຫ້ ຕົວນີ້ອາຈານກໍເອົາ x ເປັນສູດຄູນຄືກັນນະ x ລົບໃຫ້ 2 ແລ້ວບວກໃຫ້ 3 ສ່ວນໃຫ້ x ເນາະ ແລ້ວກະສູດຄູນໃຫ້ x ທາງນອກນີ້ ແລ້ວກະເທົ່າກັບ 14x ກຳລັງສອງເນາະ. ເວລານີ້ແຕ່ລະສູດຄູນນີ້ສາມາດເອົາມາຄູນກັນໄດ້ ຄືຢູ່ທີ່ x ກັບ x ຕົວນີ້ເນາະ ເຮົາສາມາດມາຄູນກັນໄດ້ສຳລັບຕົວນີ້. ສະນັ້ນອາຈານຈະຂຽນເລີຍ ຈະໄດ້ x ບວກໃຫ້ 3 ສ່ວນໃຫ້ x ນີ້ ໄປບວກໃຫ້ 3 ເນາະ. ດຽວນີ້ປ່ຽນຕຳແໜ່ງກັນເພື່ອໃຫ້ມີລັກສະນະຄືກັນເນາະ ແລ້ວກະຈະໄດ້ x ບວກໃຫ້ 3 ສ່ວນໃຫ້ x ລົບໃຫ້ 2 ແລ້ວກໍຄູນໃຫ້ x ກຳລັງສອງ ເທົ່າກັບ 14x ກຳລັງສອງເນາະ. ເຮົາເຫັນວ່າແຕ່ລະສູດຄູນນີ້ນະ ຈະມີຢູ່ບ່ອນນີ້ຄື x ກຳລັງສອງ ແລ້ວກໍຢູ່ນີ້ x ກຳລັງສອງ ແລ້ວສາມາດຫານກັນເປັນໜຶ່ງໄດ້ເນາະ. ແຕ່ວ່າໃຫ້ເຂົ້າໃຈວ່າ x ນີ້ຕ້ອງຕ່າງຈາກສູນເນາະ ໃຫ້ເຂົ້າໃຈແບບນັ້ນນະ ຈະສາມາດຫານກັນໄດ້ ບໍ່ມີໂອກາດ x ນີ້ບໍ່ມີໂອກາດເທົ່າສູນ ຍ້ອນວ່າເມື່ອ x ເທົ່າກັບສູນນີ້ຈະເຮັດໃຫ້ 3 ສ່ວນໃຫ້ x ຕົວນີ້ນະ ກຳນົດຄ່າບໍ່ໄດ້ເນາະ. ໃຫ້ເຂົ້າໃຈຢູ່ບ່ອນນີ້ເນາະ. ສະນັ້ນອາຈານອະທິບາຍຜ່ານໆໄປເນາະ ສະນັ້ນຈະແກ້ໄປເລີຍ. ແລ້ວຕົວນີ້ກັບຕົວນີ້ສາມາດຫານກັນໄດ້ ແລ້ວຈະໄດ້ມາເລີຍ x ບວກໃຫ້ 3 ສ່ວນໃຫ້ x ບວກໃຫ້ 3 ນີ້ສູດຄູນໃຫ້ x ບວກໃຫ້ 3 ສ່ວນໃຫ້ x ລົບໃຫ້ 2 ສູດຄູນເທົ່າກັບ 14 ເລີຍເນາະ ບາດນີ້ເນາະ ເທົ່າກັບ 14 ເລີຍບາດນີ້. ແລ້ວບາດນີ້ເຮົາມາສັງເກດວ່າຢູ່ນີ້ຄື x ບວກໃຫ້ 3 ສ່ວນ x ຢູ່ນີ້ກໍຄື x ບວກໃຫ້ 3 ສ່ວນ x ສອງສູດຄູນນີ້ຈະມີຕົວຄືກັນເນາະ. ສະນັ້ນເຮົາຈະວາງ x ບວກໃຫ້ 3 ສ່ວນໃຫ້ x ນີ້ເທົ່າກັບ t ເນາະ ເທົ່າກັບ t t ນີ້ວາງເປັນຕົວລັບຊ່ວຍເນາະ. ແລ້ວບາດນີ້ເຮົາກໍໄດ້ເນາະ ເຮົາໄດ້ນະ ເຮົາໄດ້ t ບວກໃຫ້ 3 ສູດຄູນໃຫ້ t ລົບໃຫ້ 2 ແລ້ວກໍໄປເທົ່າກັບ 14 ເລີຍເນາະ. ເອົາ t ໄປແທນຢູ່ຕຳແໜ່ງທີ່ x ບວກໃຫ້ 3 ສ່ວນໃຫ້ x ເນາະ ຍ້ອນວ່າເຮົາວາງ t ເທົ່າກັບຕົວນີ້ ເປັນການວາງຕົວລັບຊ່ວຍເນາະ ນີ້ເນາະ. ແລ້ວບາດນີ້ເຮົາກໍມາແຈກ ກໍມາຄູນຕົວນີ້ເຂົ້າກັນເນາະ ເປັນເອກະຜົນຂັ້ນສອງເນາະ. ຈະໄດ້ ເມື່ອເຮົາຄູນເຂົ້າກັນ t ຄູນ t ເປັນ t ກຳລັງສອງ 3 ຄູນໃຫ້ t ເປັນ 3t t t ຄູນໃຫ້ລົບ 2 ກາຍເປັນລົບ 2t 3t ລົບ 2t ຍັງເຫຼືອ 1t ສະນັ້ນຈະບວກໃຫ້ t ແລ້ວບວກ 3 ຄູນໃຫ້ລົບ 2 ກາຍເປັນລົບ 6 ເນາະ, ບວກ 3 ຄູນໃຫ້ລົບ 2 ກາຍເປັນລົບ 6 ແລະ ເທົ່າກັບ 14 ແລ້ວບັດນີ້ເທົ່າກັບ 14 ເນາະ. ແລ້ວເຮົາກໍຍ້າຍ 14 ມາ ແລ້ວຈະໄດ້ t ກຳລັງ 2 ບວກໃຫ້ t ລົບ 6 ແລ້ວກໍລົບໃຫ້ 14 ເທົ່າກັບ 0 ແລ້ວກໍໄດ້ t ກຳລັງ 2 ບວກໃຫ້ t ລົບໃຫ້ 20 ເນາະ, ລົບ 6 ລົບ 14 ເປັນລົບ 20 ແລ້ວກໍເທົ່າກັບ 0. ນີ້ ບັດນີ້ໄດ້ມາຄືແບບນີ້ແລ້ວ ໄດ້ມາແບບນີ້ແລ້ວ ເຮົາຕ້ອງມາຄິດຫາວິທີການແຍກສູດຄູນແບບງ່າຍໆເນາະ. ເຮົາຕ້ອງມາຄິດຫາວ່າແມ່ນຫຍັງຄູນກັນເທົ່າກັບລົບ 20 ແລະ ແມ່ນຫຍັງບວກກັນເທົ່າກັບ 1 ເນາະ. 1 ແມ່ນ 1 ຢູ່ສຳປະສິດຂອງ t ຕົວນີ້ເນາະ ຄືບວກ 1 ແລ້ວກໍລົບ 20 ບວກ 1 ຢູ່ບ່ອນນີ້ ແລ້ວກໍລົບ 20 ຢູ່ນີ້. ສະນັ້ນເຮົາມາຄິດຫາເນາະ ເຮົາຈະມາເຫັນວ່າລົບ ເຮົາຈະມາຄິດຫາວ່າ 4 ກັບ 5 ນີ້ຄູນກັນເທົ່າກັບ 20 ເນາະ ແລ້ວກະ 5 ລົບ 4 ເທົ່າກັບ 1. ສະນັ້ນໄດ້ ເຮົາເຫັນວ່າມັນງ່າຍເລີຍ. ສະນັ້ນເຮົາໄດ້ມາເລີຍ ຈະໄດ້ t ບວກໃຫ້ 5 ສູດຄູນໃຫ້ t ລົບໃຫ້ 4 ເທົ່າກັບ 0. ສະນັ້ນເຮົາກໍໄດ້ມາແບບງ່າຍໆແບບນີ້ເລີຍເນາະ ຍ້ອນວ່າ ບວກ 5 ຄູນໃຫ້ລົບ 4 ກາຍເປັນລົບ 20 ບວກ 5 ລົບ 4 ເທົ່າກັບ 1 ຢູ່ສຳປະສິດຂອງຕົວນີ້ເລີຍເນາະ. ການແຍກສູດຄູນນີ້ຈະມີຫຼາຍວິທີແຍກເນາະ ຂຶ້ນກັບຕົນເອງມັກເນາະ ແຕ່ວ່າອາຈານຈະນຳພາພວກນ້ອງແກະຫຍໍ້ໆແບບນີ້ເນາະ. ແລ້ວບັດນີ້ ການແກ້ສົມຜົນຈະເອົາແຕ່ລະສູດຄູນນີ້ເທົ່າ 0 ເນາະ ເຮົາຈະໄດ້ t ບວກໃຫ້ 5 ນີ້ເທົ່າ 0 ແລ້ວກະ t ລົບໃຫ້ 4 ນີ້ເທົ່າ 0 ແລ້ວເຮົາຈະຖອນໄດ້ t ເທົ່າກັບລົບ 5 ແລ້ວກະ t ເທົ່າກັບ 4 ແລ້ວເຮົາອາດຈະໝາຍຕົວນີ້ເປັນ t 1 ແລ້ວກະຕົວນີ້ເປັນ t 2 ເນາະ. ແລ້ວບັດນີ້ເມື່ອເຮົາໄດ້ຄ່າຂອງ t ແລ້ວ ເຮົາພະຍາຍາມເນາະ ເອົາຄ່າຂອງ t ແຕ່ລະຕົວນີ້ນະ ໄປແທນຢູ່ທີ່ນີ້ເນາະ ໄປແທນຢູ່ທີ່ນີ້ເນາະ ໄປແທນຢູ່ທີ່ນີ້ ເຮົາຈະເອົາຄ່າຂອງ t ໄປແທນທີ່ນີ້ ແລ້ວແກ້ຕໍ່ເນາະ. ສະນັ້ນອາຈານຈະນຳພາພວກນ້ອງແກ້ຕໍ່ໄປເລີຍເນາະ. ສະນັ້ນອາຈານຈະນຳພາພວກນ້ອງແກ້ຕໍ່ໄປເລີຍ. ແລ້ວບັດນີ້ເຮົາຕ້ອງວ່າຈະວາງເງື່ອນໄຂເນາະ ຈະວາງເງື່ອນໄຂ x ບວກໃຫ້ 3 ສ່ວນໃຫ້ x ເທົ່າກັບ t ນີ້ ເຊິ່ງວ່າ t 1 ເທົ່າກັບລົບ 5 ເນາະ ເຊິ່ງວ່າ t 1 ເທົ່າກັບລົບ 5 ແລະເຮົາສາມາດໄປແກ້ເລີຍເນາະ. ສະນັ້ນເຮົາສາມາດໄປແກ້ຕໍ່ ແລ້ວເຮົາມາແກ້ຕໍ່ນັ້ນ ເຮົາໄດ້ເລີຍເນາະ ເຮົາກໍໄດ້ເລີຍ ໄດ້ x ບວກໃຫ້ 3 ສ່ວນໃຫ້ x ເທົ່າກັບລົບ 5 ເນາະ ເທົ່າກັບລົບ 5 ແລ້ວບັດນີ້ ມັນເທົ່າກັບລົບ 5 ແລ້ວ ເຮົາກໍຂຶ້ນພຸ້ນເນາະ ຂຶ້ນພຸ້ນເລີຍ ປະພຸ້ນເລີຍເນາະ ການແກ້ສົມຜົນເນາະ x ຄູນໃຫ້ x ຕົວນີ້ກາຍເປັນ x ກຳລັງ 2 ແລ້ວກະບວກໃຫ້ 3 ແລ້ວກະ x ຕົວນີ້ຄູນໃຫ້ລົບ 5 ເນາະ ແລ້ວກະເທົ່າກັບລົບ 5x ແລ້ວເຮົາກໍແກ້ຕົວນີ້ເຂົ້າມາ ເຮົາກໍຍ້າຍຕົວນີ້ເຂົ້າມາແລ້ວແກ້ຕໍ່ເນາະ ເປັນ x ກຳລັງ 2 ຢູ່ນີ້ຄືລົບ 5x ແລ້ວຈະຍ້າຍມາເປັນບວກ 5x ເນາະ ແລ້ວກໍບວກໃຫ້ 3 ເທົ່າກັບ 0. ໃນຂໍ້ນີ້ເຮົາສາມາດແກ້ໄດ້ບໍ່? ໂດຍທີ່ເຮົາຄິດຫາເອກະຜົນງ່າຍໆເນາະ ການແຍກສູດຄູນແບບງ່າຍໆ ສະນັ້ນຄືບວກ 5 ນີ້ຄືບວກ 3 ບໍ່ສາມາດແກ້ໄດ້. ສະນັ້ນເຮົາໄປກວດເບິ່ງສູດເດນຕາເນາະ 5 5 25 ສູດເດນຕາກໍຄືເດນຕາເທົ່າກັບ b ກຳລັງ 2 ລົບ 4ac ເນາະ. ສະນັ້ນ b ກໍຄື 5 c ເທົ່າກັບ 3 ແລ້ວກະ A ເທົ່າກັບ 1. ສະນັ້ນ 5 5 25 3 4 12 ແປວ່າມີໃຈຜົນຢູ່ ຍ້ອນວ່າເດນຕາໃຫຍ່ກວ່າ 0. ສະນັ້ນຈະນຳພາພວກນ້ອງແກະເດນຕາເລີຍເນາະ. ສະນັ້ນເດນຕາຈະເທົ່າກັບ 5 ກຳລັງ 2 ລົບໃຫ້ 4 AC ຫຼືວ່າ AC ນະ A ກໍຄື 1 ຢູ່ນີ້ ແລ້ວກໍ 3 ແລ້ວເດນຕາກໍເທົ່າກັບ 25 ລົບອອກ 12 ເທົ່າກັບ 13 ເນາະ ແລະ ຮາກຂັ້ນ 2 ຂອງເດນຕາຈະເທົ່າກັບຮາກຂັ້ນ 2 ຂອງ 13 ແລ້ວ x 1 ເນາະ ຈະເທົ່າກັບລົບ b ລົບ b ກໍຄື ຄ່າ b ກໍຄື 5 ເນາະ. ສະນັ້ນລົບ 5 ລົບຮາກຂັ້ນ 2 ຂອງເດນຕາ ກໍຄື 13 ນັ້ນເອງເນາະ ແລ້ວສ່ວນໃຫ້ 2a 2a a ກໍຄື 1 ສະນັ້ນຈະໄດ້ມາເລີຍ ຈະໄດ້ເລີຍ ລົບໃຫ້ 5 ລົບຮາກຂັ້ນ 2 ຂອງ 13 ສ່ວນໃຫ້ 2 ເນາະ ກໍຄືຄ່າຂອງ x 1 ແລະ x 2 ເນາະ ແລ້ວກໍ x 2 ກໍເທົ່າກັບລົບ b ເນາະ ກໍຄືລົບ 5 ແລ້ວກໍບວກໃຫ້ຮາກຂັ້ນ 2 ຂອງ 13 ສ່ວນໃຫ້ 2 ຄູນໃຫ້ 1 ແລ້ວກໍເທົ່າກັບລົບ 5 ບວກຮາກຂັ້ນ 2 ຂອງ 13 ສ່ວນໃຫ້ 2 ເນາະ. ອັນນີ້ກໍຄືຄ່າຂອງ x 1 x 2 ສະນັ້ນໄດ້ເລີຍ ສະນັ້ນເນາະ ດັ່ງນັ້ນ x 1 ຫຼືວ່າ x 1 ເນາະ ເທົ່າກັບລົບ 5 ລົບຮາກຂັ້ນ 2 ຂອງ 13 ສ່ວນໃຫ້ 2 ແລ້ວກໍ x 2 ກໍເທົ່າກັບລົບ 5 ບວກຮາກຂັ້ນ 2 ຂອງ 13 ເນາະ ແລ້ວກໍສ່ວນໃຫ້ 2 ເນາະ. ຕົວນີ້ກໍຄືຕົວທີ່ ຄືຕົວ t ເນາະ ທີ່ t 1 ເທົ່າກັບລົບ 5 ເນາະ. ຈາກນັ້ນໄດ້ ເຮົາແທນຄ່າຂອງ t 1 ແລ້ວ ເຮົາຍັງ t 2 ເນາະ ເຮົາຍັງ t 2. ສະນັ້ນເຮົາຍັງ t 2 ສະນັ້ນເຮົາຕ້ອງວ່າຈາກ ມັນເນາະ ຈາກ x ຈາກ x ບວກໃຫ້ 3 ສ່ວນໃຫ້ x ເທົ່າກັບ t ເຊິ່ງວ່າ t 2 ເທົ່າກັບ 4 ເນາະ ແລະ t 2 ເທົ່າກັບ 4. ເມື່ອ t 2 ເທົ່າກັບ 4 ແລ້ວ ເຮົາຈະເອົາ 4 ມາແທນຕຳແໜ່ງຂອງ 4 ຈະໄດ້ x ບວກໃຫ້ 3 ສ່ວນໃຫ້ x ເນາະ ແລ້ວກໍເທົ່າກັບ 4. ເຮົາຂຶ້ນຄູ່ຮ່ວມເລີຍເນາະ ເຮົາຂຶ້ນຄູ່ຮ່ວມ ເຮົາຈະຂຶ້ນໄດ້ແນວໃດ? ສະນັ້ນ x ຄູນ x ເປັນ x ກຳລັງ 2 ເນາະ ແລ້ວບວກໃຫ້ 3 ແລ້ວກໍເທົ່າກັບ 4x ເນາະ ເພາະວ່າເຮົາຂຶ້ນຄູ່ຮ່ວມແລ້ວ ປະພຸ້ນເລີຍເນາະ ແລ້ວຈະໄດ້ມາເລີຍ ອາຈານຈະຍ້າຍມາເລີຍ ຈະໄດ້ x ກຳລັງ 2 ລົບ 4x ຢູ່ນີ້ຄືບວກ 4x ເນາະ ຍ້າຍມາເປັນລົບ 4x ແລ້ວກໍບວກໃຫ້ 3 ເທົ່າກັບ ແລ້ວກໍເທົ່າກັບ 0 ເລີຍເນາະ. ເຮົາມາເບິ່ງໃນຂໍ້ນີ້ ເຮົາສາມາດແຍກສູນຄູນໄດ້ບໍ່? ໄດ້ແບບງ່າຍໆເລີຍເນາະ. ສະນັ້ນ ຕົວນີ້ເນາະ ສະນັ້ນຕົວນີ້ ເຮົາມາສັງເກດຢູ່ຈຸດນີ້ ວ່າເອົາຫຍັງຄູນກັນເທົ່າກັບບວກ 3 ແລ້ວເອົາຫຍັງຄູນກັນ ເອົາຫຍັງຄູນກັນເນາະ ເທົ່າກັບບວກ 3 ແລ້ວກໍເອົາຫຍັງບວກກັນເທົ່າກັບລົບ 4. ສະນັ້ນເຮົາມາແກະ ເຮົາຈະເຫັນແບບງ່າຍໆເລີຍ x ລົບໃຫ້ 1 ສູດຄູນໃຫ້ x ລົບໃຫ້ 3 ເນາະ ເທົ່າກັບ 0. ເຮົາສາມາດແຍກແບບນີ້ໄດ້ເລີຍເນາະ ເຮົາສາມາດແຍກແບບນີ້ໄດ້ເລີຍ ຍ້ອນວ່າລົບ 1 ລົບ 3 ກາຍເປັນລົບ 4 ຢູ່ນີ້ ແລ້ວກະລົບ 1 ຄູນໃຫ້ລົບ 3 ກາຍເປັນບວກ 3 ຢູ່ຈຸດນີ້ເນາະ x ຄູນ x ເປັນ x ກຳລັງ 2 ເຮົາສາມາດໄດ້ມາຄືຕົວນີ້ເລີຍເນາະ. ສະນັ້ນເຮົາຈະເອົາແຕ່ລະສູດຄູນເທົ່າກັບ 0 ເນາະ ເຮົາຈະເອົາແຕ່ລະສູດຄູນເທົ່າກັບ 0 ເຮົາຈະເອົາແຕ່ລະສູດຄູນເທົ່າກັບ 0 ແລ້ວໄດ້ເນາະ ເຮົາຈະເອົາແຕ່ລະສູດຄູນເທົ່າ 0 ກໍຄື x ລົບ 1 ເທົ່າ 0 ແລ້ວກະ x ລົບ 3 ເທົ່າ 0 ແລ້ວເຮົາກໍຖອນມາເລີຍ ຈະໄດ້ x ເທົ່າກັບ 1 ແລ້ວກະຖ ອນໄດ້ເລີຍເນາະ x ເທົ່າກັບ 3 ກໍຄືຈົບສ່ຳນີ້ເນາະ ສຳລັບແກ້ຂໍ້ນີ້ເນາະ. ສະນັ້ນເຮົາມາສະຫຼຸບເລີຍເນາະ ສະນັ້ນເນາະ ທຸກໆເທື່ອເນາະ ຕ້ອງສະນັ້ນ S ເທົ່າໄປ S ແມ່ນກຸ່ມໃຈຜົນເນາະ ແລ້ວເຮົາຕ້ອງເປີດວົງປິ່ນກາໃສ່ເນາະ ແລ້ວເຮົາມາວິເຄາະໃຈຜົນທີ່ນ້ອຍທີ່ສຸດເນາະ ລຽງລຳດັບຕັ້ງແຕ່ນ້ອຍຫາຫຼາຍເນາະ. ສະນັ້ນເຮົາມາວິເຄາະ ເຮົາມາສັງເກດຢູ່ຈຸດນີ້ ຢູ່ໃບນີ້ເນາະ ຢູ່ຈຸດນີ້ເນາະ ຢູ່ຈຸດນີ້ເນາະ ວ່າຕົວໃດນ້ອຍກວ່າ ລົບ 5 ລົບ 5 ຂັ້ນ 2 ຂອງ 13 ມາສ່ວນ 2 ນີ້ເປັນຄ່າທີ່ນ້ອຍກວ່າເນາະ ເພາະວ່າຢູ່ບ່ອນ t ເທົ່າກັບ 4 ນີ້ນະ ຈະໄດ້ x ເທົ່າກັບ 1 ກັບ 3 ເນາະ. ສະນັ້ນຈະມີຄ່າໃຫຍ່ກວ່າ 0 ແລ້ວ ຕົວນີ້ ສຳລັບຈຸດນີ້ຈະມີຄ່ານ້ອຍກວ່າ 0 ແລ້ວຕົວນີ້ເດ 5 ຂັ້ນ 2 ຂອງ 13 ຈະມີໂອກາດເທົ່າກັບ 3 ຈຸດປາຍເນາະ. ຈະມີໂອກາດເທົ່າກັບ 3 ຈຸດປາຍ 3 ຈຸດປາຍ ບວກ 3 ຈຸດປາຍ ລົບ 5 ຍັງເຫຼືອ 2 ຈຸດປາຍ 2 ຈຸດປາຍມາຫານໃຫ້ 2 ເທົ່າກັບລົບ 1 ຈຸດປາຍ. ສະນັ້ນເຮົາມາຈັດລຽງເລີຍ ສະນັ້ນເຮົາມາຈັດລຽງຄຳຕອບເນາະ ເຫັນວ່າ ເຮົາເຫັນວ່າ x 1 ເທົ່າກັບ ຕົວນີ້ເປັນຄ່ານ້ອຍກວ່າເນາະ ແລ້ວກໍ x 2 ເປັນຄ່າໃຫຍ່ກວ່າໜ້ອຍໜຶ່ງ ແລະຕໍ່ໄປກໍຄື x 3 ກໍຄືຕົວນີ້ເນາະ ເຮົາໝາຍຕົວນີ້ເປັນ x 3 ຕົວນີ້ເປັນ x 4 ເນາະ ຕົວນີ້ເປັນ x 4 ເນາະ ແລ້ວເຮົາຈະຈັດລຽງມາເລີຍ ເຮົາຈະຈັດລຽງມາເລີຍເນາະ ກໍຄື x 1 ກໍຄືລົບ 5 ຂັ້ນ 2 ຂອງ ລົບ 5 ລົບໃຫ້ 5 ຂັ້ນ 2 ຂອງ 13 ສ່ວນໃຫ້ 2 ຕໍ່ມາກໍຄືລົບ 5 ບວກ 5 ຂັ້ນ 2 ຂອງ 13 ແລ້ວກະສ່ວນໃຫ້ 2 ແລ້ວຕໍ່ໄປ x 3 ກໍຄື 1 ຕໍ່ໄປ ແລ້ວກະ x 4 ກໍຄື 3 ເນາະ ແລ້ວກະເອົາວົງປີກາໃສ່. ອັນນີ້ຄືການແກ້ຫາຄຳຕອບສົມຜົນຂັ້ນ 4 ເນາະ ແຕ່ວ່າມັນສາມາດຜັນປ່ຽນໄດ້ ໂດຍເອົາວາງຕົວລັບຊ່ວຍເພື່ອແກ້ງ່າຍໆເນາະ. ສະນັ້ນເປັນແນວໃດນັ້ນເນາະ ສາມາດຕິດຕາມໄດ້ເລີຍເນາະ ບ່ອນໃດເນາະທີ່ວ່າຂ້ອງຄາໃຈ ຫຼືວ່າອະທິບາຍບໍ່ທົ່ວເຖິງເນາະ ກໍຂໍໂທດຂໍອະໄພນຳ. ແລ້ວກະສຳລັບນ້ອງໆໃດເນາະທີ່ຕ້ອງການແກ້ບົດຮຽນເກັ່ງເນາະ ສາມາດຄອມເມັນ ຫຼືວ່າສາມາດສົ່ງມາໄດ້ເນາະ ສາມາດຊ່ວຍກັນແຊເນາະ ແລະ ອະທິບາຍໃຫ້ຈະແຈ້ງເນາະ ການແກ້ຄະນິດສາດເນາະ. ຂອບໃຈ.